ມື້ນີ້ກະຊິມາຫຼິ້ນ Minecraft ເນາະ. ອັນນີ້ຄືໝູ່ຂອງວີຄີເອງເນາະ. ຄລິບນີ້ຊິເອົາໄປລົງຢູ່ທີ່ຊ່ອງຂອງວີຄີນັ້ນເອງ. ແລ້ວກະຝາກສະບາຍດີພໍ່ແມ່ພີ່ນ້ອງ ປູ່ຍ່າຕາຍາຍ ປະຊາຊົນທັງຫຼາຍທີ່ເຂົ້າມາເບິ່ງໃນຄລິບນີ້ເນາະ. ຝາກກົດຕິດຕາມ ກົດໄລໃຫ້ເດີ. ສຳລັບໃຜທີ່ສົນໃຈເຂົ້າລິ້ງດິສ ດຽວຊິປັກໝຸດໄວ້ໃນຄອມ ໃຫ້ວີຄີປັກໝຸດໄວ້ໃຫ້ເນາະ. ນີ້ກຳລັງເຂົ້າເຊີບ Minecraft ດຽວຈະຕັດໄປຕອນທີ່ເຂົ້າໄດ້ກັນເລີຍ. ມາ ກະຕັດມາຕອນທີ່ເຂົ້າໄດ້ແລ້ວເນາະ. ກະເຟຣມເຣດອາດຈະຕົກນິດໜຶ່ງເນາະ ເພາະວ່າເຟຣມເຣດ 60 ມັນທຳງານບໍ່ເຕັມທີ່. ດຽວມື້ນີ້ລາຍການຈະຊື່ວ່າລົດໄຟເຫາະເນາະ ລົດໄຟເຫາະແສນສະໜຸກ. ດຽວຊິໃຫ້ໄດ້ເບິ່ງເນາະ. ລົດໄຟເຫາະແສນສະໜຸກຄັນນີ້. ໄປເລີຍບາດນີ້ ເລີ່ມລົງມາຈາກນີ້ແລ້ວ. ນີ້ກໍຈະປະມານນີ້ເນາະ ບ່ອນສ້າງລົດໄຟເຫາະຂອງເຮົາເອງເນາະ. ອາດຈະເນັດຊ້ານິດໜຶ່ງ ແລ້ວກະໂທລະສັບຄ້າງໜ້ອຍໜຶ່ງເນາະ. ເອົາໂກເລັມມາແຕ່ໃສນີ້? ໄປ ກຽມຂຶ້ນແລ້ວເນາະ ບາດນີ້ກະຂຶ້ນມາແລ້ວເນາະ ວີເຄກະມາແລ້ວເນາະ. ວີເຄເວົ້າຫຍັງແດ່ ວີເຄ? ມາຜູ້ຊົມ ທ່ານຜູ້ຊົມທັງຫຼາຍເນາະ ນີ້ກະຈະປະມານນີ້ ໂທລະສັບອາດຈະເຟຣມເຣດ ບອກທີມເດີ ບອກເທົ່ານັ້ນແຫຼະ. ກະປະມານນີ້ເນາະ ລົດໄຟແສນສະໜຸກ. ຄລິບນີ້ຈະຝາກໄປລົງທີ່ຂອງຊ່ອງວີເຄເນາະ. ລົດໄຟແສນສະໜຸກທີ່ເຮັດມາປະມານ 4 ຊົ່ວໂມງເນາະ. ນີ້ ມັນຈະເປັນລົດໄຟທີ່ວົນລູບທີ່ບໍ່ມີວັນສິ້ນສຸດເນາະ. ດຽວຈະເຮັດໃຫ້ເບິ່ງມັນວົນລູບແນວໃດນະ. ລຸງໝີບໍ່ໄດ້ມາເດ້ແມ່. ຂຶ້ນໄປຮອດພຸ້ນລະຊິຮູ້ວ່າມັນວົນລູບແນວໃດ. ນີ້ມັນກະຊິເດ້ງມາບ່ອນເກົ່ານີ້ ແລ້ວກະແລ່ນລົງໄປເນາະ. ສຳລັບຄລິບນີ້ຝາກກົດຕິດຕາມຊ່ອງວີເຄ ແລະ ກົດໄລໃຫ້ວີເຄດັງໆແດ່ເດີ ເພາະວ່າວີເຄຢາກດັງແຮງ. ກະຈະປະມານນີ້ ເຊີບກະນີ້ ນີ້ ກະປະມານນີ້ ກະບໍ່ໄດ້ງາມເທົ່າໃດ ແຕ່ເນັ້ນຫຼິ້ນໃຫ້ຄັກເນາະ ບໍ່ໄດ້ເນັ້ນງາມປານໃດ. ຂໍຈົບ ກ່ອນຈົບຄລິບນີ້ ຝາກກົດຕິດຕາມ ກົດໄລ ກົດແຊໃຫ້ວີເຄແດ່ເດີ. ບາຍ.